ສົງໄສມີງານເຂົ້າຊະແລ້ວ. ຫຼຽວໄປໄກໆ ເຫັນແຕ່ສອງຄັນ, ອີກຄັນໜຶ່ງລະຈົມເປດຢູ່ພີ່ນ້ອງ. ດຽວເຮົາມາເບິ່ງການກູ້ລົດ, ລົດຕິດລົມ ຄູໂບຕ້າ. ບໍ່ແນ່ໃຈວ່າຈະເປັນລຸ້ນໃດເນາະ ຄັນຊິມາກູ້ນີ້. ໂອ້ຍ ເບິ່ງການກູ້ລົດພີ່ນ້ອງເອີຍ, ຈົມແທ້ຈົມວ່າ. ໂອ້ ສົງໄສເຈີດິນສະໝອງບໍ່ຈັກ ເບື່ອມ. M6240 ພີ່ນ້ອງ ຈົມ. ແຕ່ວ່າຄັນມາກູ້ນີ້ ຄິດວ່າໜ້າຈະເປັນລຸ້ນດຽວກັນ. ຍັງ ຍັງ ຍັງ. ເບິ່ງວິທີກູ້ຂອງເພິ່ນກ່ອນພີ່ນ້ອງ. ບາງເທື່ອຄິດວ່າໜ້າຈະບໍ່ທັນມີປະສົບການເນາະ ຂອງແຕ່ລະຄົນ. ໂອ້ ມິດເລີຍ ໂຣຕາຣີ. ເອົາ ເບິ່ງກ່ອນວ່າເພິ່ນຈະໃຊ້ວິທີໃດ. ອັນດັບແລກຂອງເພິ່ນກໍຈະດຶງ ກຳລັງກຽມສາຍກາບ ລວດສະລິງ. ດຽວເຮົາມາລຸ້ນກັນພີ່ນ້ອງເອີຍ. ສຳລັບຈຸດນີ້ກໍຢູ່ຂອບເຂດບ້ານນານຸຄຸມພີ່ນ້ອງ, ບ້ານນານຸຄຸມ ນາຍາງພີ້ແຫຼະ. ຂຶ້ນຢູ່ກັບເມືອງທຸລະຄົມ ແຂວງວຽງຈັນ. ຄລິບວິດີໂອນີ້ກໍກັບປ່າວີທີ່ແດນລາວພີ່ນ້ອງ ຢູ່ທາງ ສປປ ລາວ. ເບິ່ງກ່ອນ ຄິດວ່າບໍ່ໜ້າຈະມີບັນຫາ ເພາະວ່າຈົມກະໜ້ອຍໜຶ່ງເນາະ ບໍ່ໄດ້ຈົມຫຼາຍພໍເທົ່າໃດ. ໂອ້ ດິນແບບດິນສະໝອງນະພີ່ນ້ອງ. ເມື່ອກີ້ນີ້ເຮົາລອງຢຽບເບິ່ງ ເປດເລີຍ ພຸ້ນນະ. ບັກເລິກໆ. ດຽວລໍ ຢູ່ໃນລະຫວ່າງການຕຽມລວດສະລິງ. ໂອ້ ນາໄຮ່ນ້ອຍໆ ພີ່ນ້ອງເອີຍ, ມັນເປັນນາຂ້ອຍ. ຄັນວ່າເຮັດໄຮ່ໃຫຍ່ກໍສະບັດບໍ່ຢູ່ນ້ຳ. ເພິ່ນກຳລັງປັ່ນມາ ປັ່ນໄດ້ຫຼາຍແລ້ວແຫຼະ, ແຕ່ວ່າກໍມາຫາເຖິງໄຮ່ຈົນນີ້. ໂອ້ຍ ນາໄຮ່ນ້ອຍແລ້ວ ບໍ່ແລ້ວ ຍັງມີດິນສະໝອງອີກ. ເອົາມາລຸ້ນນຳກັນພີ່ນ້ອງ ວ່າພາລະກິດການດຶງນີ້ຈະຍາກຊິງ່າຍສ່ຳໃດ. ເອີຍ M6240 ລົດລຸ້ນດຽວກັນ ດຶງກັນ. ໃບມີດຕັກຄັນນາ ໃບມີດຕັກຄັນນາ. ໃບມີດມັນໄປສັກໃສ່ຄັນນາ ມັນກໍເລີຍເຮັດໃຫ້ ໂອ້ ບໍ່ໄດ້ແລ້ວ ລັກສະນະນີ້ຕ້ອງຖອຍເບິ່ງດູ ລອງຖອຍເບິ່ງດູ ໄດ້ບໍ່? ຍົກແລກຮູ້ສຶກວ່າບໍ່ຜ່ານ. ໃບມີດມັນໄປຕັກຄັນນາກ່ອນ. ເອົາ ລາວຊິປ່ຽນແຜນດຶງທາງຫຼັງວ່າຊັ້ນເດ້. ລາວຈະ ຄິດວ່າລາວຈະຖອດໄອ້ໂຣຕາຣີອອກ. ເບິ່ງເຕັກນິກຂອງເພິ່ນກ່ອນພີ່ນ້ອງ ວ່າຈະເຮັດລັກສະນະໃດ. ຄິດວ່າໜ້າຈະຖອດໂຣຕາຣີອອກ ແລ້ວກະດຶງຖອຍຫຼັງ. ດຶງຕູ້ນີ້ກ່ອນ. ທາງ ຂ້າງໜ້າມື້ກີ້ນີ້ ຖ້າຫາກວ່າໃບດັນບໍ່ມາສຽບໃສ່ຄັນນານີ້ ຄິດວ່າໜ້າຈະໄດ້ເນາະ. ພໍດີໃບມີດມາດັນໃສ່ກັບຄັນນາ ຢູ່ເລີຍ. ຫົກຈານສຳລັບໄຖລຸ້ນນີ້ເນາະ. ເອົາ ປ່ຽນແຜນມາທາງນີ້ບາດ. ເອົານ້ຳເຕົ້າອອກບໍ່ວະ? ເຮົາຕ້ອງດຶງໄອ້ໂຣຕາຣີນີ້ອອກສາກ່ອນເນາະ ເພື່ອຈະທຳການດຶງຖອຍຫຼັງ. ຫຼັງຈາກຖອດສະຫຼັກເປັນທີ່ຮຽບຮ້ອຍແລ້ວກະ ເພິ່ນກໍຈະເອົາສາຍສະລິງມາ ເພື່ອຈະມັດໃສ່ກັບໄອ້ໂຣຕາຣີຫັ້ນ. ໂອ້ ຕ້ອງໄດ້ລະວັງເດ້ພີ່ນ້ອງ ວ່າມັນຈະມີໄອ້ດິນສະໝອງຢູ່ຈຸດໃດອີກ ກໍຍັງບໍ່ແນ່ໃຈ. ຄັນມັນເປັນສະໝອງແລ້ວ ມັນຢາກເປັນໄປໝົດເນາະ ສຳລັບເຂດໃດທີ່ມັນເປັນ. ຄັນບໍ່ມີບັນຫາໜ້າລົມນີ້ກະກິນໝູຢູ່ ເວລາມັນລົມກໍຈັ່ງຊີ້ແຫຼະພີ່ນ້ອງເອີຍ. ຕອນນີ້ເພິ່ນເອົາໂສ້ພັນໃສ່ກັບຫາງໄຖຫັ້ນເນາະ. ເພິ່ນຈະເຮັດວິທີ ເຮັດແບບວິທີໃດແດ່ກະເຮົາກໍບໍ່ແນ່ໃຈ ເບິ່ງໄປສາກ່ອນພີ່ນ້ອງ. ເຮົາສັງເກດເຫັນວ່າເພິ່ນຈະມັດລວດໂສ້ໃສ່ກັບຫາງໄຖ ກໍຈະທຳການດຶງໂຕໂຣຕາຣີນີ້ເນາະ ອອກສາກ່ອນ. ສາຍລວດ ສາຍກາບ ລວດສະລິງສະບັດຫຼຸດ. ເອົາເຮັດໃໝ່ ມັດໃໝ່ ມັດໃໝ່ອີກເທື່ອໜຶ່ງກ່ອນ. ພໍດີເຮົາກາຍທາງມາພີ່ນ້ອງ ເຫັນເພິ່ນງົມກັນຢູ່ ກໍເລີຍລົງມາເບິ່ງ ມາເອົາໃຈຊ່ວຍເພິ່ນ. ອຶບ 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 ຫງາຍ ອຶບ ຕຶ້ມ ໄອ້ຢາ ເອີຍ. ໂອ້ ແຕ່ດຶງໄອ້ໂຣຕາຣີນີ້ກໍບໍ່ແມ່ນງ່າຍຕົວນີ້. ໂອ້ ໜັກປານນັ້ນເດ້ ລົດຄັນນັ້ນຈົນໄດ້ມື່ນລວຍໆວ່າ. ໂຣຕາຣີນີ້ກໍບໍ່ທຳມະດາພີ່ນ້ອງເອີຍ ຖືວ່າໜັກພໍສົມຄວນຢູ່ເດ້ນີ້. ດຽວຕໍ່ໄປເພິ່ນກໍຈະມາທຳການດຶງຄັນນີ້ອີກ. ຮູ້ສຶກວ່າຈະລົງໄປເຄິ່ງລໍ້ພຸ້ນເລີຍ. ສ່ວນຕີນໜ້ານີ້ມິດເລີຍ. ກຳລັງຖອຍ. ຄິດວ່າບໍ່ໜ້າຈະມີບັນຫາພີ່ນ້ອງ. ຄືຊິງ່າຍຢູ່. ກ່ຽວໃສ່ກັບໄອ້ສະຫຼັກ. ໂອ້ຍ ໂສ້ມັນໃຫຍ່ ບໍ່ລົມຊ້ຳ. ຕົວນີ້ເຖິງບໍ່ນີ້ ເອົາຂ້າງນີ້ໄປຕົວ ຂ້າງນີ້ໄປ ເອົາຂ້າງນັ້ນໄປ. ໂອ້ ລະຈົມຢູ່ໃນນ້ຳພຸ້ນ ບ່ອນອັນຮູສະຫຼັກກໍໄດ້. ສ່ແບບເອົາສະຫຼັກຂັດເນາະ ເອົາສະຫຼັກຂັດໂສ້. ພໍແລ້ວບໍ່? ມັດອອກກໍໄດ້ ແລ້ວກໍຈັບລົດ. ອ້າວ ຖືວ່າເປັນທີ່ຮຽບຮ້ອຍ ຕໍ່ໄປເປັນການດຶງ. ໂອ້ຍ ກະຕຸກ ເອົາ ກະຕຸກ ໂອ້ ບໍ່ແມ່ນງ່າຍຊະແລ້ວພີ່ນ້ອງເອີຍ ຮູ້ສຶກວ່າລົດຄັນນັ້ນຈະຕ້ອງໄດ້ຕັ້ງລຳໃໝ່ ຮູ້ສຶກວ່າຄັນທີ່ມາດຶງກໍຈົມລົງ ຈົມລົງເວີຍ. ຈະຕ້ອງໄດ້ປົດໂສ້ອອກເພື່ອຕັ້ງລຳໃໝ່ວ່າຊັ້ນເດ ເພາະວ່າເມື່ອກີ້ນີ້ຮູ້ສຶກວ່າຈະຕ່ຳລົງ ຕ່ຳລົງ ເປັນຮ່ອງລົງເລິກເກີນໄປວ່າຊັ້ນເດ ເຮົາຈະຕ້ອງຕັ້ງລຳໃໝ່ເພື່ອກັບທຳການດຶງອີກເທື່ອໜຶ່ງ. ດຽວເພິ່ນຈະທຳການຕັ້ງລຳໃໝ່ ດຽວເຮົາມາເບິ່ງອີກດ້ານໜຶ່ງ. ມາໃກ້ຄັນນາຫຼາຍສະບັດບວມອີກເດ້ຫັ້ນ ຢູ່ແຄມຄັນນາເປັນສະໝອງ ແຕ່ຖ້າຢູ່ຍ່ານນີ້ຄິດວ່າໜ້າຈະໂອເຄຢູ່. ເອົາ ດຽວເພິ່ນຈະເອົາໂສ້ເກາະໃໝ່ອີກເທື່ອໜຶ່ງ. ດຽວເຮົາມາລຸ້ນອີກຍົກທີສາມບາດນີ້ ຫຼັງຈາກຍົກທີສອງໄປບໍ່ຜ່ານ ບາດນີ້ຍົກນີ້ຍົກທີສາມພີ່ນ້ອງເອີຍ. ບໍ່ແມ່ນງ່າຍ ຖ້າຫາກວ່າເຈີໜ້າລົມແບບນີ້. ເອົາໂສ້ມັດຮຽບຮ້ອຍ. ອຶດ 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 ຂຶ້ນແລ້ວ ຂຶ້ນ ມາແລ້ວ ມາແລ້ວ ເອີຍ ເອີຍ ຮຽບຮ້ອຍ ບາດນີ້ເປັນຈັ່ງໃດ? ແກ່ໄປ ແກ່ອອກໄປພຸ້ນເລີຍ. ແກ່ເຂົ້າໄປຫາໄອ້ລົດເຕີຣີເພິ່ນເລີຍບາດນີ້. ໂອ້ ສຸດຍອດ ສຸດຍອດ. ລອຍຫຼາຍ ລອຍຫຼາຍ. ສົມກັບທີ່ລຸ້ນຊ່ອຍເພິ່ນຢູ່ພີ່ນ້ອງເອີຍ ເກືອບເນາະ ຖືວ່າເປັນທີ່ຮຽບຮ້ອຍ. ໂອ້ ລົດຄັນໝູ່ຈີແລ່ນຂຶ້ນມາຊ່ອຍຢູ່ພີ້ເລີຍ ລົດແກ່ທີ່ວ່າ ຄັນທີ່ວ່າແກ່ຫັ້ນ. ຖືວ່າພາລະກິດເກັບກູ້ລົດລົ້ມນີ້ກະຖືວ່າຮຽບຮ້ອຍພີ່ນ້ອງ. ຖືວ່າບໍ່ມີບັນຫາເນາະ ຜ່ານໄປດ້ວຍດີ. ສຳລັບຄລິບນີ້ກໍຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈ ລຸ້ນຊ່ອຍກັນ ລຸ້ນ ຖືວ່າເທື່ອທີສາມ ຍົກທີສາມ ຜ່ານຮຽບຮ້ອຍ ລຸ້ນຊ່ອຍເພິ່ນ. ກະສຳລັບຄລິບນີ້ຈົບພຽງເທົ່ານີ້ພີ່ນ້ອງ. ຕໍ່ໄປກະເປັນການປັ່ນເພື່ອທຳການເຮັດນາດຳອີກຕໍ່ໄປ. ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ດຽວເອົາໄວ້ເຈີກັນໃນຄລິບໜ້ານັ້ນເນາະ. ໄວ້ເຈີກັນໃນຄລິບຕໍ່ໄປ ວ່າຈະເປັນເລື່ອງລາວກ່ຽວກັບອັນໃດອີກ ກະວິດີໂອຖັດໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.